ສະບາຍດີ ມາ ມື້ນີ້ມາ ຊິມາກິນອັນຊອຍ ຈ້ຳແຈ່ວເພຍເນາະ ມາ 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 ອັນນີ້ກໍຜັກ ອັນນີ້ຂອງແກມເປັນປະເພດຜັກ ຜັກກາດ ຜັກເອີຍ ອັນນີ້ກໍຊີ້ນເນາະ ນີ້ຊີ້ນຂອງພວກເຮົານີ້ ມີຕອນງາມໆ ຕອນເຍີນີ້ ຊິມາເຮັດຊອຍຕອນເຍີໆ ຈ້ຳອັນນີ້ ເຫັນບໍ່? ຊີ້ນງາມໆ ນີ້ ຊີ້ນນີ້ ຊິມາຊອຍ ປົກກະຕິກໍເຄີຍກິນແລ້ວ ແຕ່ບໍ່ໄດ້ອັດ ມື້ນີ້ຊິມາລອງອັດຄລິບລອງເບິ່ງ ມາ ມາ ຊອຍ 30 30 30 ຫຼືໄປ ກໍຕັບເນາະ ກິນແນວນີ້ແຫຼະ ພີ່ນ້ອງເອີຍ ແລ້ວກໍເຮັດວຽກມາມື້ນີ້ເມື່ອຍ ເຮັດວຽກກໍ່ສ້າງ ວຽກ ອັນນີ້ກໍ 30 ຫຼືບນີ້ 30 ຫຼືບນີ້. ມາ ຊອຍສ່ຳນີ້ກ່ອນ ລອງເບິ່ງກ່ອນ ໂອ້ ອັນນີ້ກໍແຈ່ວກໍເປັນແຈ່ວເພຍເນາະ ເພຍຂົມໆ ເຊລບີ ຊິມກ່ອນ ຜັກກັດກໍຈະມີຜັກກາດ ຜັກກະທຽມນີ້ ຕອນເຍີໆ ເນາະ ນີ້ ຕັບ ເອົາເຜັດດິບລູກໂລດນີ້. ສົດເລີຍ. ຄັກໆໆ. ແຊບໆ. ແຊບ. 30 ລືບ ຖ້າເອີ້ນ 30 ລືບ ອັນນີ້ ມາຟັນ ຟັນເລີຍບັດນີ້. ແຈມກະທຽມໜ້ອຍໜຶ່ງ. ຕັບ. ຕອນເຍີະໆ ເລີຍ ບ່ວງສົດໄດ້ບັດນີ້. ຕັບ. ຕັບຫວານດີ.